ພາລັກນ້ອຍກ່ອນ ບໍ່ໄດ້ເຫັນລາວເປັນ 2 ອາທິດແລ້ວ. ໃສພາລັກ? ເລີ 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 FC ຄືຊິຄິດຮອດຢູ່. ສະບາຍດີເດີ. ສະບາຍດີ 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 ອ້າຍ ສະບາຍດີ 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 ສະບາຍດີຄັບ. ໂອ້ ຮູ້ຈັກ ສະບາຍດີ ເປັນແລ້ວເນາະ. ໂດຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ທາງພີ້ເດີ ມື້ນີ້ເດີເນາະ ທາງບ້ານພາລັກນ້ອຍ ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມານີ້ກໍຄ່ອນຂ້າງຊິ ໂອ້ ດົນພໍສົມຄວນແລ້ວເນາະ. ທາງບ້ານອາເຈືອງ ພີ່ນ້ອງເອີຍເນາະ. ມາຮອບນີ້ນ້ອງເພິ່ນກໍອັນນັ້ນແລ້ວໄດ໋ ເຮັດເນາະ ເຮັດອັນປະຕູແລ້ວເນາະ ທາງເຂົ້າແລ້ວ ພີ່ນ້ອງເອີຍເນາະ. ໂອ້ຍ ຄັກປານຫຍັງບາດນີ້ເນາະ. ໂອ້ ມື້ນີ້ບໍ່ໄດ້ໄປວຽກບໍ່ ຫຼືວ່າຫາກໍມາບໍ່ ອາເຈືອງເນາະ? ສະບາຍດີເດີນ້ອງ. ສະບາຍດີ. ໂອ້ ປູກຕົ້ນອີ່ຫຍັງນີ້ ເຂົາເຈົ້າຮ້ອງເຈືອງ? ຈັກ. ຕົ້ນຫົວເສືອບໍ່? ໃບຫົວເສືອເນາະ. ໂດຍ. ມັນເປັນໃບແບບອັນລາຍໆແບບນີ້ນະ ພີ່ນ້ອງເອີຍ ນີ້. ໂອ້ ຄົນນ້ອຍຢືນໄດ້ແຫຼະ. ໂອ້ ຍິ້ມເປີຍໆ ພາລັກ ພີ່ນ້ອງເອີຍເນາະ. ເອົາມາປູກແຕ່ມື້ໃດນີ້ເຈືອງ? ດົນແລ້ວ ປະມານ 10 ມື້. ໂອ້ ບໍ່ໄດ້ເຂົ້າມາແຕ່ດົນ ຂ້ອຍກໍໄດ້ເນາະ. ເປັນແນວໃດນີ້? ຍຸງຫຼາຍ ຍຸງຫຼາຍ. ມາຊອດຍຸງ. ຈັກໜ້ອຍນີ້ຍາມຝົນນີ້ແຮງບໍ່ໄດ້ເວົ້າ. ຝານ້ຳເຮົາຕ້ອງປິດມ້ຽນເນາະ ບໍ່ປິດນີ້ມັນອັນນັ້ນໄຂ່ໃສ່ ພີ່ນ້ອງເອີຍເນາະ. ແຕ່ວ່າມີນ້ຳຫົ່ງຢູ່ນອກເພິ່ນບໍ່ຈັກເນາະ. ເຄື່ອງປູກຂອງຝັງເພິ່ນກໍໄດ້ເນາະ. ພີ່ນ້ອງເອີຍ ຄັກອີ່ຫຼີນີ້ ຂຽວ. ໂອ້ ຫຼາຍຂະໜາດເນາະ. ໂດຍ. ແມ່ນບໍ່ຍຸງ? ຍຸງ. ໂອ້ ຄືເກົ່າ ມັນກໍເຂົ້າເຕັມຄືເກົ່າເຈືອງເອີຍ. ເຮືອນເພິ່ນກໍເນາະ ປູກອັນນັ້ນອັນນີ້ ພີ່ນ້ອງເອີຍເນາະ. ປູກຕົ້ນໝອກຕົ້ນໄມ້. ໂອ້ ອັນນີ້ຊື້ມາໃໝ່ບໍ່ນີ້? ຮະ? ນີ້ແຫຼະນີ້ ດົນແລ້ວເດ້. ຄັກຢູ່ເດ້ນີ້ເນາະ. ໂດຍ. ເປນອນ ພີ່ນ້ອງເອີຍ. ເອົາ ຂໍອະນຸຍາດແດ່ເນາະ. ໂດຍ. ຄືໄດ້ຍິນຂ່າວວ່າຊິເຂົ້າໄຟບໍ່? ໂດຍ. ຜູ້ໃຫຍ່ທາງບ່າວຈັນບໍ່? ໂດຍ. ເຂົ້ານີ້ຊິດຶງຈາກຕົ້ນ ໝ່ອງເຮືອນນ້ອງອີ່ຫຍັງບໍ່? ທາງນັ້ນບໍ່ ບໍ່ເຈືອງ? ແມ່ນ ທາງນັ້ນກໍໄດ້ ທາງນີ້ກໍໄດ້. ໃສເສົາມັນ? ອັນເດ້ ບ່ອນໄມ້ໄຜ່ຫັ້ນເສົາ. ເສົາໝ່ອງ ໄມ້ໄຜ່ ບ່ອນເຮືອນນ້ອງປາ. ໂອ້ ໄກຢູ່ເດ້ເນາະ. ໂດຍ. ຈັກໝື່ນເກາະ? ບໍ່ຮູ້. ຮະ? 8 ລ້ານ. 8 ລ້ານກີບ? ໂດຍ 8 ລ້ານ 5. ໂອ້ 8 ລ້ານ 5 ແສນພຸ້ນ. ໂດຍ. ມັນໄກເນາະ ຄ່ອນຂ້າງຊິໄກ. ໂດຍ. ຄັນແນວວ່າມັນສາຍໄຟອັນ ຫຼັກມັນຢູ່ໝ່ອງນີ້ຄືຢູ່ ພີ່ນ້ອງເອີຍ. ແຕ່ວ່າຫຼັກນີ້ ຫຼັກໝ່ອງນີ້ມັນໄປໝ່ອງນີ້ເນາະ. ໂດຍ. ໝ່ອງຕົ້ນໄມ້ນີ້ ຊິໄດ້ບັກຕົ້ນໄມ້ເນາະ. ໂດຍ. ແລ້ວກໍໃສ່ເສົາອີກ. ແມ່ນ ຕ້ອງພັງເສົາອີກ ສອງເສົາ. ເພາະວ່າມັນມີເຮືອນລາວອັນຫຼັງດຽວເດ້ ຢູ່ໃນນີ້ ພີ່ນ້ອງເອີຍເນາະ. ຫຼັງສຸດທ້າຍ. ເຂົາເຈົ້າກໍບໍ່ໄດ້ເດີນມາ ໃຜບໍ່ໄດ້ເດີນມາຮອດພີ້ເນາະ. ໂດຍ. ຈັກແລະອະນາຄົດເນາະ ເຂົາເຈົ້າຊິປຸກເຮືອນອອກມາແຖວນີ້ ແລ້ວກໍແຖວນີ້ ມັນຕ້ອງມີຢູ່ແລ້ວເນາະ ເຮືອນເນາະ ບັດນີ້ເນາະ. ໂດຍ. ຈະໄປເຮັດວຽກຫຍັງຊະຄຸມື້ນີ້ເຈືອງ? ແບບໄປຖາງໄຮ່ ຍັງບໍ່ແລ້ວບໍ່ ຖາງໄຮ່? ໂດຍ. ເອີ. ວານນີ້ກໍໄປວານ ມື້ນີ້ແຫຼະຢູ່. ຄືຢູ່ມື້ນີ້? ຢູ່ແຫຼະ. ເອົາ ຮະ? ພັກຜ່ອນບໍ່? ໂດຍ. ເອີ. ມັນຍັງບໍ່ແຫ້ງນະ ເຮັດວຽກເຂົາເຈົ້ານະ ເຂົາເຮັດດອງ ຊ່ອຍວຽກເຂົາເຈົ້າ. ໄປຊ່ອຍງານດອງ. ໂດຍ. ໄປພາກຊີ້ນບໍ່? ໂດຍ. ເອີ ພີ່ນ້ອງບໍ່? ບໍ່ ແຕ່ວ່າຄົນໃນບ້ານນີ້ ແຕ່ວ່າເຂົາຂໍແຮງ. ຂໍແຮງໃຫ້ໄປຊ່ອຍລາວ. ຊ່ອຍຊີ້ນຕິ? ໂດຍ. ງົວໂຕບັກໃຫຍ່. ແມ່ນ. ເອີ ເຈົ້າກໍໄດ້ເປັນແຂກຮັບເຊີນຢູ່ບໍ່? ແມ່ນ. ວ່າເຈົ້າກໍໄດ້ຢູ່ບໍ່ຊອງບັດເຊີນ? ປີນີ້ໄດ້ໄປຈັກເທື່ອແລ້ວງານດອງ? ບໍ່ໄດ້ໄປ. ເອົາ ຍັງບໍ່ໄດ້ມີຄົນມາເຊີນໄປເນາະ. ໂດຍ. ດີແລ້ວ ຈັ່ງບໍ່ເສຍເງິນ. ໂດຍ. ເອີ ກະນີ້ວ່າມີແຕ່ຊອງບັດເຊີນ ເຈົ້າເອົາເງິນມາແຕ່ໃສໃສ່ຊອງບັດເຊີນ? ໂດຍ. ເນາະ. ແລ້ວສະແດງວ່າເຈົ້າບໍ່ໄດ້ຮູ້ຈັກໝູ່ພວກຫຼາຍເນາະ. ໂດຍ ມີຢູ່ ແຕ່ວ່າເຂົາມີແຕ່ເຂົາໃຫ້ທາງພໍ່ຫັ້ນ. ແບບເຮົາຢູ່ຕ່າງແລ້ວເດ້. ໃຫ້ທາງພໍ່ຊື່. ໂດຍ. ແຕ່ບໍ່ໄດ້ອັນນັ້ນເຈົ້າ. ໂດຍ. ກະພໍ່ບໍ່ໄດ້ໄປຕິ? ໂດຍ. ມັນກໍບໍ່ໄດ້ ເຂົາກໍສະບາຍນະຮະ ບໍ່ໄດ້ເສຍ. ໂດຍ. ອັນນັ້ນ ອີກຈັກມື້ເຈົ້າແລ້ວ ຖາງໄຮ່? ຍັງຫຼາຍແຫຼະ ຍັງຫຼາຍມື້ ປະມານ ເດືອນເມສາພຸ້ນລະຈູດເນາະ. ໂດຍ. ກວ້າງປານໃດ? ກວ້າງປະມານ 1 ເຮັກຕາ. 6 ໄຮ່ພຸ້ນ. ໂດຍ. 6 ໄຮ່ກວ່າໆ ປາດໂທ້ ພີ່ນ້ອງເອີຍ. ທາງຍັງບໍ່ແລ້ວ ແລ້ວສ່ຳໃດກໍເຮັດສ່ຳນັ້ນ. ຖືວ່າເຕີບໜຶ່ງຢູ່. ໂດຍ. ເຈົ້າເຮັດຜູ້ດຽວເກັ່ງຢູ່ເນາະ. ທາງ ຄືແບບອອກຕ່າງແລ້ວກໍຕ້ອງຫາເຮັດວຽກອັນຂອງຕົວເອງນີ້ເນາະ. ໂດຍ. ເມຍເພິ່ນໄປບໍ່ໄດ້ຕິ? ໂດຍ. ບັດຍາມມັນປູກເຂົ້າບໍ່ໄດ້ ຈັ່ງໃຫ້ນ້ອງສາວມາເອົາພາລັກເນາະ ມາເອົາຢູ່ບໍ່? ຈັກແຫຼະ ຢ້ານລາວບໍ່ມາກະເຮົາປູກຜູ້ດຽວເຮົາ. ເຮັດຜູ້ດຽວ ເສຍຫຍ້າກະເສຍຜູ້ດຽວເຮົາແຫຼະ. ເດືອນໃດເມຍເຈົ້າຄອດລູກ? ຈັກ ບໍ່ຮູ້. ເອົ້າ ອອກມື້ໃດກໍມື້ນັ້ນຕິ? ໂດຍ. ເອົາ ໄດ້ຊິຮູ້ກະກຽມອັນນັ້ນອັນນີ້ແມ່ນ ພວກຟືນພວກຫຍັງ. ກະຍາມໃດ ມື້ໃດເກີດກະເຮັດມື້ນັ້ນເລີຍ. ໂຢ ມັນທັນບໍ່? ໂດຍ ທັນ. ຟືນ ເອົາຟືນແບບໃດຟືນ? ຟືນແບບນີ້ແຫຼະໃຫ້. ຟືນແບບນີ້ເລີຍຢູ່ກຳ. ໂດຍ. ຕອນລາວຄອດພາລັກຕອນແລກໆ ລາວຢູ່ກຳຈັກມື້? ບໍ່ຮອດ ຢູ່ໄຟຈັກມື້? ບໍ່ຮອດອາທິດຊ້ຳ. ປະມານ 3 ມື້ໄດ້ບໍ່? ໂດຍ. ເອີ ກິນອັນນັ້ນ ຢາເຢັນນຳຕິ? ບໍ່. ກິນຮາກໄມ້ບໍ່ ຫຼືຈັ່ງໃດ? ແມ່ນ ກິນຮາກໄມ້. ມີຢາດີເດ້ທາງນີ້ພີ່ນ້ອງເນາະ ເພິ່ນກິນຫຍັງກໍບໍ່ໄດ້ຜິດ. ໂດຍ. ກິນຮາກໄມ້ແລ້ວກໍ ໄປຄອດຢູ່ໂຮງໝໍໄດ້ເນາະ. ໂດຍ. ຄອດຢູ່ໂຮງໝໍເພິ່ນສັກຢາອັນນັ້ນໃຫ້ເນາະ. ໂດຍ. ເອີ ຄັນສັກໂຮງໝໍກໍບໍ່ປານໃດພີ່ນ້ອງເອີຍເນາະ ເພິ່ນສັກຢາໄອ້ພວກພິດກຳໃຫ້ເດ້. ໂດຍ. ເອົາ ກໍບໍ່ໄດ້ ນອກຈາກແບບແນວທີ່ວ່າມັນສະແຫຼງແຮງໆນະ ຢ່າງເຊັ່ນ ເປັນພວກພັກຄະເນາະ. ໂດຍ. ພັກຄະ ແລ້ວກໍມີຫຍັງອີກທີ່ວ່າຄົນຄອດລູກໃໝ່ກິນບໍ່ໄດ້? ຫຼາຍແຫຼະ ເຜັດກໍກິນບໍ່ໄດ້. ຮະ? ເຜັດ. ໝາກເຜັດ. ໂດຍ ໄກ່ກໍບໍ່ໄດ້ ກິນແຕ່ປາຫັ້ນມີ. ເອົ້າ ຢູ່ບ້ານຄືກິນໄດ້ ບ້ານຂ້ອຍ ໄກ່ດຳ. ຈັກແຫຼະ ບ້ານເຮົາບໍ່ໄດ້. ໝາກພິກກໍກິນໄດ້ຢູ່. ໝາກພິກກໍບໍ່ໄດ້ບ້ານເຮົາ. ເອົ້າ ຄືວ່າຊັ້ນ? ກິນແບບຍາມເຮົາເກີດລູກນີ້ ມີລູກແລ້ວ ຢ້ານລູກນັ້ນແບບ ເຈັບທ້ອງ. ໂດຍ. ອໍ. ເວລາມັນອັນນັ້ນເດ້ ກິນນົມເດ້. ເຜັດ. ໂດຍ ເຜັດ. ກິນສົ້ມມັນຕິຊິບໍ່ໄດ້. ສົ້ມກໍແຮງກະແຕກອີກ ສົ້ມບໍ່ໄດ້. ສົ້ມເດັກນ້ອຍກິນນົມແມ່. ໂດຍ. ອັນລູກກໍເຈັບທ້ອງ. ໂດຍ. ເນາະ ພາລັກຄືຢືນໄດ້ແຫຼະ. ຮະ ໄດ້ແລ້ວມັນຢືນ ຢືນຈັບອັນນັ້ນໄດ້ແລ້ວໄດ໋ພີ່ນ້ອງເອີຍ. ໃກ້ແລ້ວຕິ ໃກ້ຊິຍ່າງແລ້ວຕິ. ໂດຍ ລາວຍ່າງປະມານສອງ ລາວຍ່າງແລ້ວກໍລົ້ມ ສອງກ້າວ. ໂດຍ. ໃສ່ເບິ່ງດູ ມາເບິ່ງກ່ອນ ເຈືອງ ຫາອັນພາລັກນ້ອຍກ່ອນ ບໍ່ໄດ້ເຫັນລາວເປັນ 2 ອາທິດແລ້ວ. ໃສພາລັກ? ເຮີ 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 FC ຄືຊິຄິດຮອດຢູ່. ສະບາຍດີເດີ. ສະບາຍດີ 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 ອ້າຍ ສະບາຍດີ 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 ສະບາຍດີຄັບ. ໂອ້ ຮູ້ຈັກ ສະບາຍດີ ເປັນແລ້ວເນາະ. ໂດຍ. ສະບາຍດີ ສະບາຍດີ. ລາວຕົບມືກໍເປັນ ລາວຕົບມື. ລູກຢູທູບເບີໄດ໋ນີ້. ໂດຍ. ອໍ ຕົບກໍເປັນ ຕົບມືກໍເປັນ. ໂອ້ ຄັນແນ່ ຜູ້ໄປແລ້ວ. ບາຍບາຍກໍເປັນ. ຄັນລາວ ບາຍບາຍ ບາຍບາຍ ລາວບໍ່ຢາກ ແມ່ນລາວຂີ້ຄ້ານ. ບາຍບາຍ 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 ບາຍ ບາຍບາຍ. ປຶ້ງ ອ້າຍ ປຶ້ງ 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 ຕົບມື ຕົບມື ປຶ້ງ. ໂອ້ ເກັ່ງກວ່າເກົ່າແລ້ວນີ້ເນາະ. ເອົາ ຕົບມື ຍັງໃຫ້ພໍ່ເຂົ້າມາຈະ ຕົບມືເດີ ຕົບມື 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 ຕົບມື. ສະບາຍດີ ສະບາຍດີ ສະບາຍດີ. ເດ້ ລາວຍ່າງໄດ້ເລີຍຕິ? ບໍ່ ຍ່າງໄດ້ຢູ່ປະມານສອງແລ້ວກໍລົ້ມ. ຕັ້ງໄຂ່ແລ້ວຊະເນາະ. ໂດຍ. ບໍ່ໄດ້ເຫັນກັນແຕ່ດົນ. ຮຽນນັ້ນຫາງ ຮຽນ ພີ່ນ້ອງເອີຍ ແນ່ຜູ້ຄານໄປແລ້ວ. ສະບາຍດີອ້າຍ ສະບາຍດີ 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 ສະບາຍດີລຸງ ສະບາຍດີປ້າລຸງ. ໄວ ໄວອີ່ຫຼີພີ່ນ້ອງເອີຍເນາະ. ໄປລົງກ່ອນ ໄປ ປິດພາລັກແມ່ນກ່ອນ. ໂອ້ ຢືນໄດ້ແລ້ວຄົນນ້ອຍນີ້ ເອີຍ ໂອ້ ບໍ່ໄດ້ພໍ້ກັນຫຼາຍມື້. ອັນນີ້ມືຄົນເດີ ເອົາ ເອົາ ພີ່ນ້ອງເອີຍ ລະວັງ ເອົາ ບາຍບາຍ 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 ບາຍບາຍ. ເອົາແຕ່ລູກເນາະ ຮັງເນາະ. ໂດຍ. ທ້ອງກໍໃຫຍ່ເດ້ນີ້ເນາະ. ໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍເນາະ. 5 ເດືອນ 6 ເດືອນແລ້ວບໍ່ຈັກນາຍວ່າເນາະ. ໄດ້ແລ້ວພີ່ນ້ອງເອີຍເນາະ. ໄປລົງໄປຂ້າງລ່າງກ່ອນເດີ ຮັງເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ຄານໄປທົ່ວທີບແລ້ວບາດນີ້ ຈຳຊິຄານແມ່ກີ້ ປະໃຫ້ລາວຄານເຕັມທີ່ ມີໝ່ອງປິດແຕ່ໄຄແນ່ເນາະ. ບໍ່ມີໝ່ອງປິດນີ້ຕົກເຮືອນຍ້ອນເດ້ນີ້ພີ່ນ້ອງເອີຍເນາະ. ນີ້ໄຄແນ່ມີໝ່ອງປິດເນາະ. ພາລັກລາວກຳລັງຫັດຄານ. ເອົາ ໂທ້ ພີ່ນ້ອງເອີຍ ອາກາດຄືແບບເຢັນໆ ຈັ່ງໃດບຸນີ້ ໜາວມາອີກແລ້ວນີ້. ໂດຍ. ເນາະ ນ້ຳມາແລ້ວເນາະ ເຈືອງເນາະ. ນ້ຳມາຄ່ອຍ. ຢູ່ເຮືອນຂ້ອຍມາແລ້ວບໍ່ເນາະ? ມາ. ວ່າຢູ່ເຮືອນຂ້ອຍບໍ່ມາ ວ່າຢູ່ອັນບ້ານພັກ ບໍ່ແມ່ນ ຢູ່ບ້ານເຊົ່າຂ້ອຍນະ. ຍັນມາຢູ່. ຫຼືວ່າມາແລ້ວ. ໃນເຮືອນຂ້ອຍກໍມາ. ໃນເຮືອນເຈົ້າມາແລ້ວເນາະ. ໂດຍ. ສາຍດຽວກັນເນາະ ເຈືອງເນາະ. ໂດຍ. ສະບາຍດີ ອ້າຍ ສະບາຍດີ. ຄືຢູ່ຊະ. ສະບາຍດີ. ອາດຊິມາແລ້ວແຫຼະນ້ອງເອີຍ. ປຶ້ງປຶ້ງ ນ້ອງບາຍບາຍ ແຕ່ດັງປຶ້ງນັ້ນໄດ້. ສະບາຍດີອ້າຍ ສະບາຍດີ ສະບາຍດີ. ເນາະ. ມາແລ້ວ. ສະບາຍດີ. ຢືນໄດ້ແລ້ວຄົນນ້ອຍ. ຮຶບ ຮຶບ ຮຶບ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ເກັ່ງອີ່ຫຼີນີ້. ໂອ້ ເອົາເພິ່ນອຸ້ມຂຶ້ນໄປຢູ່ເທິງບໍ່ເຈືອງ? ເປິງອະ ເປິງອະ ເປິງ ເປິງ. ເປິງ. ເປິງ ເປິງ. ຄືຊິຢາກຢູ່ກັບພໍ່ເນາະ. ໂດຍ. ຕິດພໍ່ແລ້ວນີ້ຄົນນ້ອຍນີ້. ສະບາຍດີປ້າລຸງ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ຕັດຜົມໃຫ້ເພິ່ນເຮົາບໍ່ໄດ້ນີ້. ໂດຍ. ຕັດໃໝ່ໆນີ້ບໍ່? ໂດຍ. ເປິງ ເປິງ ເປິງ. ເປິງ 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 ເປິງ. ຕົບມື ຕົບມື ເປິງ ຕົບມືຫຼາຍ. ເປິງ ເປິງ ເປິງ. ເກັ່ງແລ້ວ ເກັ່ງແລ້ວ. ແຂ້ວຈັກເຫຼັ້ມແຫຼະ? ເຈັບ. ແຂ້ວຈັກເຫຼັ້ມແລ້ວ? ສະບາຍດີ ຕັ້ງເກົ່າໄດ໋ພີ່ນ້ອງເອີຍເນາະ ພາລັກນີ້ ຄືຕອນຊຸມເຮົາເຂົ້າມາແຕ່ກີ້ຍັງບໍ່ໄດ້ເກັ່ງຂະໜາດນີ້ ບັດນີ້ເກັ່ງແລ້ວບັດນີ້. ສະບາຍດີ ໃຫ້ສະບາຍດີກໍສະບາຍດີ ໃຫ້ຕົບມືກໍຕົບມື. ສະບາຍດີ. ເປິງຫັ້ນນະ ເປິງ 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 ເປິງ. ພໍແລ້ວ ສະບາຍດີ. ເປິງ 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 ເປິງ. ເພິ່ນຫັດອັນຕົບມືຕັ້ງແຕ່ຕອນໃດ? ເປິງຫັ້ນເດ້. ບໍ່ເຈື່ອ. ໂດຍ. ເພິ່ນຫັດຕົບມືຕັ້ງແຕ່ຕອນໃດວະ? ຈັກແຫຼະ ນ້ອງຮາງສອນ. ນ້ອງຮາງສອນເພິ່ນ. ໂດຍ. ສອນໃຫ້ສະບາຍດີ ສອນໃຫ້ຕົບມື. ໂອ້ ເກັ່ງແລ້ວຊະ. ເປັນຫວັດບໍ່? ບໍ່. ໜ້າເພິ່ນເປັນຫຍັງຊະນີ້ນະ? ແບບມື ເລັບມືບໍ່ຖືກ ຫຼືແນວໃດ? ແມ່ນ ເລັບມື. ອໍ ເລັບມືຍາວວ່າເຈົ້າ. ນີ້ເລັບຕົວນີ້ແຫຼະ ມັກຖືກ. ໜ້າຂາວໆ ຫຼໍ່ເດ້ພາລັກນີ້ພີ່ນ້ອງເອີຍເນາະ ໃຫຍ່ມາ. ໂດຍ. ຢ່າໄປນຳແມ່ຈ້ະ. ຄານເດີ ໂອ້ ລະວັງ ລະວັງຕົກຕຽງ. ຕົວນີ້ມັນຈະຂຶ້ນນີ້ ມັນຂຶ້ນບໍ່ໄດ້. ດິນລົດລະບາດ ປັດດາວຕະກີ້ຫັ້ນ. ເອົາລະວັງ. ອາຍ ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີ. ດົນແລ້ວໄດ໋ ບໍ່ໄດ້ເຂົ້າມາຫາເຈືອງນີ້ ປະມານ 2 ອາທິດໄດ້ແລ້ວບໍ່ຈັກເນາະ ເຈືອງເນາະ. ໂດຍ. ລົດເຈົ້າຍັງໃຊ້ງານໄດ້ຢູ່ບໍ່? ໂດຍ ໄດ້. ລົດຄັນນີ້ແຫຼະໄປອັນທາງໄຮ່ຫັ້ນຕິ? ໂດຍ. ທາງໄຮ່ທາງສວນ. ອຸປະກອນນີ້ຫຼາຍເລີຍ ໃນລົດໃນລາງນີ້ເຕັມຢູ່ ພີ່ນ້ອງເອີຍເນາະ. ລົດໃໝ່ຍັງສະຕາດໄດ້ຢູ່ບໍ່? ໂດຍ ໄດ້. ແຕ່ວ່າມັນເປັນລົດມືສອງ ແລ້ວຢ້ານໝໍ້ໄຟມັນ. ໂດຍ. ເນາະ ມີໄຄແດ່ເນາະ. ໄຟຟ້າກໍໃກ້ແລ້ວພີ່ນ້ອງເອີຍເນາະ. ໂດຍ. ໃກ້ຊິໄດ້ໃຊ້ໄຟຟ້າແລ້ວ ເລີ່ມຊິບໍ່ອັນນັ້ນແລ້ວ ເຮືອນອາເຈືອງຊິບໍ່ມືດແລ້ວເນາະ. ໂດຍ. ສະດວກສະບາຍແລ້ວບາດນີ້ ໄຟຟ້າກໍມີໃຊ້. ມາບາດນີ້ ໂອ້ຍເນາະ ຮູ້ຈັກຄວາມແລ້ວເນາະ. ມາລອບໜ້າແລ້ວຍ່າງແລ້ວບາດນີ້ ເວົ້ານຳແລ້ວບາດນີ້. ໂດຍ. ຫັດປາກຫັດເວົ້າແລ້ວເດັກນ້ອຍເນາະ. ໂດຍ. ເດັກນ້ອຍກຳລັງຮຽນປາກຮຽນເວົ້າ ພີ່ນ້ອງເອີຍເນາະ. ເຄື່ອງປູກຂອງຝັງກະ ໂອ້ ພີ່ນ້ອງເອີຍເນາະ ຂຽວຢູ່ເນາະເຈືອງ. ໂດຍ. ບໍ່ໄດ້ໃສ່ປຸຍບໍ່ນ້ອງ? ບໍ່. ປູກທຳມະຊາດເລີຍເນາະ. ໂດຍ. ຂຽວແຮງເລີຍ ຕົ້ນໝາກຫຸ່ງກໍຂຽວ ຂຽວ ຖືວ່າສຸດຍອດເລີຍເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວ. ໂດຍ. ເພາະວ່າມາເອົາແວະຫານ້ອງເພິ່ນເນາະ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ ບໍ່ໄດ້ເຫັນກັນເນາະ ຫຼາຍມື້ແຫຼະ. ໂດຍ. ມາບັດນີ້ມີການປ່ຽນແປງຫຼາຍຢ່າງພໍສົມຄວນເນາະ ບໍ່ວ່າຊິປູກຕົ້ນໝອກຕົ້ນໄມ້ ເປັນຄວາມອີ່ຫຍັງພີ່ນ້ອງເອີຍ ເພິ່ນມັກບໍ່? ຄວາມມັກສ່ວນໂຕບໍ່ ຫຼືວ່າແນວໃດ ມາປູກຕົ້ນໄມ້ຢູ່ນີ້ນະ? ມັກຢູ່ແລ້ວຕິເຈືອງ? ໂດຍ. ຮູ້ຈັກປູກຈັກຝັງພີ່ນ້ອງເອີຍເນາະ. ຕົ້ນຫຍັງນີ້ເຈືອງ? ຈັກຕົ້ນຫຍັງ ປູກໃຫ້ແຫຼະ. ບໍ່ຮູ້ຊ້ຳ. ອັນນີ້ພ້ອມ ຕົ້ນ ໂດຍ ໃບອັນລາຍໆນີ້ ພີ່ນ້ອງເອີຍ ເນາະ ເຫັນມັນງາມແລ້ວກໍປູກ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງ ພີ່ນ້ອງເອີຍເນາະ. ໂດຍ ເບິດສູ່ຜູ້ສູ່ຄົນເນາະ. ໂດຍ ຂອບຄຸນເນາະ ພໍ່ແມ່ພີ່ນ້ອງເນາະ ທີ່ມາຮັບຊົມຄລິບເນາະ. ຫຼາຍໆຄົນເພິ່ນອາດຊິ ໂອ້ຍ ຢາກເຫັນໜ້າພາລັກເດ້ວ່າຊັ້ນເນາະ. ຈະວ່າລືມພາລັກນ້ອຍແລ້ວບໍ່ຈັກ ພີ່ນ້ອງ FC ກໍໄດ້. ເຂົ້າມາເບິ່ງເດີພີ່ນ້ອງ ຄວາມໜ້າຮັກເພິ່ນເນາະ. ເອົາ ສະບາຍດີບັກຫຼ້າ. ສະບາຍດີ ພາລັກ ພາລັກ ສະບາຍດີ ສະບາຍດີ ສະບາຍດີປະລະ. ໄປເດີ ລຸງໄປປະເດີ. ສະບາຍດີ ເອົາ ສະບາຍດີ ນັ່ງໆ ສະບາຍດີ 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 ສະບາຍດີ. ມັນຫາລົດ. ນີ້ ສະບາຍດີ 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 ນີ້ໆໆ ສະບາຍດີ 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 ຫາລົດແລ້ວ. ສະບາຍດີ ສະບາຍດີ ໄປເດີ ສະບາຍດີ ສະບາຍດີ ສະບາຍດີ. ໄປເດີ ເຮົາໄປແລ້ວເດີ ເຈືອງເດີ. ໂດຍ ສະບາຍດີ ໂດຍ ສະບາຍດີເດີພີ່ນ້ອງເດີເນາະ. ເພາະວ່າ ພີ່ນ້ອງເອີຍເນາະ ພາລັກລາວກໍໄດ້ຈັກເດືອນແລ້ວເກາະ? ຈັກ ລືມແລ້ວ. ລູກເຈົ້ານີ້ໃດ? ໂດຍ ບໍ່ແມ່ນ 9 ແລ້ວບໍ່ຈັກ? ປະມານນັ້ນແຫຼະ ເນາະ. ໂດຍ 9 ຫາ 10 ແລ້ວ ເພາະວ່າຫັດຄານແລ້ວເດ້ ປະມານນີ້ແຫຼະ ຄິດວ່າເນາະ ຊິຮອດປີແລ້ວແຫຼະເນາະ. ເອົາ ຢູ່ດີມີແຮງພີ່ນ້ອງ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ພົບກັນໃໝ່.